ຈັບເພິ່ນກິນເຂົ້າ. ສັກຢາແລ້ວໄຄແນ່ບໍ່ບັດນີ້? ສັກຢາເນາະ. ອັນນັ້ນເຮົາຫາໄປຖ່າຍຄລິບຢູ່ບໍ່ ຄືມື້ນີ້? ຢ່າລະ. ສາວມຸກດາວັນ ສະບາຍດີເດີ. ຢ່ານັ້ນ ເອີ. ເອົ້າ ຈູດລົດຖີບບາດນີ້ເນາະ ນີ້ພີ່ນ້ອງ. ໂອ້ ສາວໃບເຮັດແລ້ວບາດນີ້ພີ່ນ້ອງ. ໃນກະລ່າງເຮືອນເລີຍນະ ໄໝ້ເບິດ. ສາວໃບຈັດການບໍ່ນີ້ ບໍ່ຈ້ອຍ? ຈັກແລ້ວ ເຮົາກໍບໍ່ໄດ້ເຂົ້າມາແຕ່ດົນເນາະ. ອັນນີ້ພີ່ນ້ອງ ແມ່ນ ເສຍດາຍເດ້. ໂອ້ ດົນໄໝ້ເບິດລົດຖີບ. ໂອ້ ດີເດ້ ດີເດ້ ມັນບໍ່ໄໝ້ເຮືອນນີ້ ບໍ່ຈ້ອຍເອີຍ. ສະບາຍດີພີ່ນ້ອງ FC ເບິດສຸຄົນນຳກັນ. ຕອນນີ້ກໍຍັງຢູ່ໂຮງໝໍນຳນ້ອງແຕຢູ່ພີ່ນ້ອງເອີຍ. ກໍຄືທາງພໍ່ນ້ອງແຕໄດ້ມາຮອດມາເຖິງເປັນທີ່ຮຽບຮ້ອຍແລ້ວ ເພາະວ່ານ້ອງແຕນະອາການເຈັບ ເຈັບໄປໜ້າພີ່ນ້ອງ. ຂານ້ອງແຕນີ້ໄຂ່ ໄປນັ່ງເບິ່ງຢູ່ນີ້ ໂອ້ຍ ອີ່ຕົນຫຼາຍພີ່ນ້ອງ. ລາວເຈັບ ລາວຮ້ອງ ລາວຄາງ ລາວໂອຍ ຈັກຊິວ່າແນວໃດລະ. ຍາຕິພີ່ນ້ອງຜູ້ໃຫຍ່ມາຄົບ ທາງພໍ່ແທ້ຂອງນ້ອງແຕ ແລະກະທາງພໍ່ຜົວ ຍາດຜົວກໍມາຫຼາຍຕອນນີ້ພີ່ນ້ອງເອີຍ. ຈັກຊິວ່າແນວໃດລະ ກະອີ່ຕົນບໍ່ຈັກທາງຊິຊ່ອຍ ເຮົາກໍໄດ້ແຕ່ມາໃຫ້ກຳລັງໃຈ ຊື້ຂອງມາຝາກມາຕ້ອນເລັກໆນ້ອຍໆ ໝາກໄມ້ໝາກຕອກ ສະຫຼອກສາລີໄປແຖວນັ້ນແຫຼະພີ່ນ້ອງເອີຍ. ມັນເຮັດຈັ່ງໃດຊະເນາະ ຊ່ອຍເທົ່າທີ່ເຮົາຊ່ອຍໄດ້ແຫຼະ ມາຢ້ຽມ ແລະ ໃຫ້ກຳລັງໃຈນ້ອງເພິ່ນພີ່ນ້ອງເອີຍ. ອີ່ຕົນແຮງ. ຕອນນີ້ເພິ່ນກໍນັ່ງລົມກັນຢູ່ໃນ ບ່າວບັດກໍມານັ່ງຢູ່ລົດ ເພາະວ່າມັນກະຫຼາຍຄົນກະທຶກຢູ່ໃນນະພີ່ນ້ອງເອີຍ. ເພິ່ນກໍຄຸຍກັນຢາກເອົາມາປົວຢູ່ເຮືອນແດ່ ມັນບໍ່ມີເງິນເພິ່ນວ່າ. ລຳພັງເງິນທີ່ຄູ່ກໍລະນີເອົາໃຫ້ກະເຫັນແຕ່ພຽງພໍແຕ່ຄ່າຜ່າຕັດ ຄ່າຫ້ອງ ຄ່າກິນ ຄ່າຢູ່ແຕ່ລະມື້ອີກ ບາດນີ້ພີ່ນ້ອງ ມັນຊິຈັກເດືອນ ຈັກປີ ຈັ່ງຊິດີຊິເຊົາຫັ້ນນະ. ຟັງແລ້ວກໍ ໂອ້ຍ ຖືກ ໃຜກໍບໍ່ຢາກໃຫ້ຖືກດອກແບບນີ້ພີ່ນ້ອງເອີຍ. ເມື່ອຍ ເມື່ອຍໃຈນຳ ເຫັນແລ້ວກໍໄດ້. ໄປ ລົງໄປເບິ່ງນຳກັນພີ່ນ້ອງເອີຍ ລົງໄປເບິ່ງໄປຊົມນຳກັນເນາະພີ່ນ້ອງເນາະ. ລົມອອກມານອກກໍໄດ້ພີ່ນ້ອງ ລົມແຮງ. ບັນຍາກາດຢູ່ນອກນີ້ຊິເວົ້າຫຍັງບໍ່ໄດ້ຍິນພີ່ນ້ອງເອີຍ. ເຮົາກໍໄດ້ແຕ່ມາຊ່ອຍໃຫ້ກຳລັງໃຈສາວແຕ ຜົວລາວ. ມື້ໃດມື້ໜຶ່ງຄັນສົມມຸດວ່າເຮັດຫຍັງບໍ່ໄດ້ ຜົວລາວປະຖິ້ມ ໂອ້ຍ ບໍ່ຢາກຄິດສະພາບເລີຍ ຈັກລາວຊິຢູ່ຈັ່ງໃດ. ສະພາບຄອບຄົວຂອງລາວກໍຄືເບິ່ງເຫັນຫັ້ນແຫຼະ. ເຮົາຊິບໍ່ເວົ້າເຂົ້າໄປ ເພາະວ່າມັນກົວລົບກວນເພິ່ນ. ເອົ້າ ທີ່ນີ້ຄືເຫັນພໍ່ນ້ອງແຕມາແລ້ວໄປແລ້ວບໍ່? ເອົາໄປກິນເຂົ້າ. ເອີ ຂ້ອຍເວົ້ານຳລາວຢູ່ໃນລົດນະ. ນອນຫຼັບອີກກ່ອນ ນອນຫຼັບຕື່ນມາກິນເຂົ້າ. ແມ່ໂຕຈັບ ແມ່ໂຕມອບເອງໃຫ້ໂຕເລີຍ ໂຕຈັບເພິ່ນກິນເຂົ້າ. ສັກຢາແລ້ວໄຄແນ່ບໍ່ບັດນີ້? ສັກຢາເນາະ. ແລ້ວເຮົາຫາໄປຖ່າຍຄລິບຢູ່ບໍ່ ຄົນນີ້ນະ? ຢ່າລະ. ສາວມຸກດາວັນ ສະບາຍດີເດີ. ຢ່ານັ້ນ ເອີ ວ່າໄຂ້ໃຫ້ມັນກະເທີກເນາະ. ສັກຢາເຂົ້າໄປແລ້ວ ມັນແຮງໄດ້ກອດໄວ້ບໍ່ ມັນເຈັບແຮງບໍ່? ເອີ ອັນຕະລາຍ ເປັນແບບນີ້ກໍໄດ້. ເຫັນສະພາບແລ້ວພີ່ນ້ອງເອີຍ ໜັກໃຈນຳຂະໜາດ. ນີ້ ສາວເທືອງລາວກໍມາເຝົ້າຕະຫຼອດເນາະ. ຕະ ສາວເທືອງເຈົ້າກໍລູກນ້ອຍຢູ່ນຳໃຜຊັ້ນນະ? ຢູ່ນຳອ້າຍ. ຢູ່ນຳອ້າຍ. ສາຍໂສດກໍກວ້າງແດ່ຈັກໜ້ອຍ. ສາຍໂສດກວ້າງແດ່ຈັກໜ້ອຍ. ມາເຝົ້າເພິ່ນເນາະ. ໂດຍ ຄົນເຮືອນໃກ້ກັນ. ໃຊ່ ເອົາກິນນີ້ ຈະໄດ້ກິນໂຊ ຈະໄດ້ເນາະ ກິນໂຊເນາະ. ແຊບແບບ ແຊບບໍ່? ແຊບເລີຍ. ທ່າທາງຄືຊິແພງບໍ່? ດີແລ້ວ ສາວເທືອງມາເຝົ້າເນາະ. ກາງຄືນເພິ່ນນະຢູ່ກັບອັນນັ້ນເນາະ ເພິ່ນຢູ່ກັບຜົວສອງຄົນ. ແມ່ນ. ນີ້ພໍ່ຜົວກໍມາແລ້ວ ແມ່ຜົວກໍມາແລ້ວ. ແມ່ນ. ເພິ່ນອອກນັ່ງຢູ່ນອກເບິດບໍ່? ນັ່ງຢູ່ນອກ. ເອີ ລາວເຈັບ ແລ້ວເພິ່ນບໍ່ໄດ້ຊິໄດ້ຜ່າເນາະ. ເພິ່ນຂາເພິ່ນບວມຄືບອກ. ເວລາເສຍຄ່າຫ້ອງຄ່ານັ້ນ ກິນແລ້ວເອົາຢາລະ. ພີ່ນ້ອງເອີຍ ປ່ອຍໃຫ້ເພິ່ນພັກຜ່ອນກ່ອນຈັກເລັກຈັກນ້ອຍ ເພາະວ່າເພິ່ນເຈັບ ກາງຄືນກໍຫຼັບໆຕື່ນໆ ໃຫ້ເພິ່ນພັກຜ່ອນຊະກ່ອນ ຊິບໍ່ກວນເພິ່ນ. ຂະໜາດເຮົາກໍຊິໄດ້ກັບແລ້ວພີ່ນ້ອງເອີຍ ໜັກໃຈຫຼາຍ ເປັນແບບນີ້ ຈັກຊິວ່າແນວໃດພີ່ນ້ອງເອີຍ. ເຮົາກໍໄດ້ມາໃຫ້ກຳລັງໃຈເທົ່ານັ້ນແຫຼະ ມັນບໍ່ຈັກທາງຊິຊ່ອຍແລ້ວເດ້. ຄັນອາໄສຊ່ອຍເງິນຊ່ອຍຄຳນີ້ກໍຄືວ່າໄປຊິ ເງິນມີຄຳເນາະ ແລ້ວກໍຊ່ອຍໃຫ້ກຳລັງໃຈ ຊ່ອຍເຫື່ອຊ່ອຍແຮງ ມີຫຍັງຊ່ອຍໂຈມ ຊ່ອຍໄປ ສ່ຳນັ້ນແຫຼະ. ລົມອອກມານອກຈົນໜາວ. ເອົານ້ອງແປກັບຜົວນ້ອງແຕ ກໍຈະກວ່າເພິ່ນໄປເດີນເລື່ອງ ຕຽມເອົານ້ອງແຕໄປປົວນະ ໄດ້ຍິນເພິ່ນເວົ້າພີ່ນ້ອງ ແຕ່ວ່າຈັກຊິປົວໄດ້ຫຼືບໍ່. ທາງໂຮງໝໍເພິ່ນບໍ່ໃຫ້ອອກເນາະ ເພາະອາການເພິ່ນເຈັບໜັກ. ໃຈຫຼາຍພີ່ນ້ອງ ລົມບໍ່ໄດ້ຍິນດອກພີ່ນ້ອງ. ຄົນມາເຝົ້າຄົນເຈັບຄົນໂຊ ຍາດຕິພີ່ນ້ອງໃຜມັນ ກໍຊິໄດ້ກັບແລ້ວເດ້ບາດນີ້. ກັບຕະຫຼອດ. ບໍ່ ຂ້ອຍມາຢ້ຽມເນາະ ມັນມີທາງໄປຫຼາຍທາງນະ ມີວຽກ. ໂດຍ. ໂອ້ ບໍ່ຕິ ວ່າຫຍອກ ວ່າຫຍອກ. ໂດຍ. ກໍຂອບໃຈນະ ມາເບິ່ງ. ໂດຍ ໂດຍ. ສາຍດຽວ. ໂດຍ ສາຍດຽວ. ກັບແລ້ວເດີນ້ອງເດີ ສູ້ໆ ດີເຊົາໄວໆ. ໂດຍ ພຸ້ນລະ ມື້ໜ້າມື້ໃນພຸ້ນລະຊິມາຢ້ຽມໃໝ່. ໂດຍ ກັບກ່ອນເດີ ສາວເທືອງເດີ. ກັບກັນບາດ. ເອົາໄດ້ສອງຢ່າງ. ບໍ່ຈັກຄວາມຊິເຮັດພີ່ນ້ອງ ນ້ອງກໍໄດ້. ຢາກຊ່ອຍກໍຊ່ອຍຫຍັງບໍ່ໄດ້. FC ຫຼາຍຄົນກໍອີ່ຕົນນ້ອງແຕ ເຫັນຄອມເມັນມາກໍຫຼາຍໆ ພີ່ນ້ອງເອີຍ. ເພິ່ນຄອມເມັນກໍຂອບຄຸນ ຂອບຄຸນ ຂອບອົກຂອບໃຈທາງ FC ຫຼາຍໆເດີ ທີ່ຄອມເມັນ ຈົນລົມຈົນປິວ ຈົນນັ້ນພີ່ນ້ອງເອີຍ ຈົນຊິປິວຄົນ. ຕໍ່ ຕໍ່ເຫັນຄລິບສາວໃບ ພີ່ນ້ອງເອີຍ ເຫັນບ່າວໂອລິ ອັນ ເອົາລົງວ່າລົດຖີບທີ່ຜູ້ໃຫຍ່ຊື້ໃຫ້ນະ ຈູດຖິ້ມແລ້ວພີ່ນ້ອງເອີຍ. ໜັກແລ້ວ ຄັນເປັນແບບນັ້ນ ໜັກແຮງລະ. ລົດຖີບນະຈູດຖິ້ມ ຈູດໃນກະດ້າງເຮືອນເລີຍພີ່ນ້ອງ. ລົດຖີບສາວໃບນະ ມັນກໍເປັນຕາງຶດໂພດພີ່ນ້ອງເອີຍ. ບໍ່ໜ້າເລີຍ ເຮັດ ເວົ້າງ່າຍໆ ບ້າກໍໜ້າຊິບ້າໄປ ບໍ່ທຳຮ້າຍເຂົ້າຂອງກໍຍັງໄຄ. ຄັນປະສົບໄພຂຶ້ນ ໄຟໄໝ້ຜາໄມ້ເຮ້ຍນີ້ ຈັກຊິຢູ່ຈັ່ງໃດພີ່ນ້ອງເອີຍ. ຕົນ ຄືທາງຜູ້ຫຼັກຜູ້ໃຫຍ່ເພິ່ນກໍວ່າຢາກເຮັດເຮືອນເຮັດຊານໃຫ້ຫຼັງໃໝ່ກໍ ໂອ້ຍ ໜັກໃຈນຳເພິ່ນ ຢ້ານເຂົາດູແລບໍ່ກຸ້ມ ຄັນເປັນແບບນີ້ນະ ແນວໃດກໍດູແລບໍ່ກຸ້ມພີ່ນ້ອງເອີຍ. ເຂົ້າສານບອກວ່າຊື້ໄປໃຫ້ 50 ກິໂລ ບໍ່ໄດ້ມາຈັກເທື່ອ ເບິດກ້ຽງໄອ້ຊ້ອຍພີ່ນ້ອງເອີຍ. ວ່າລະເມື່ອຍໃຈອີ່ຫຼີ ເຫັນແບບນັ້ນ ບໍ່ໄດ້ມາຈັກເມັດ ຄູ່ມື້ນີ້ຈັກເພິ່ນກິນເຂົ້ານະໃສ. ພໍ່ລູກແຝດຊື້ໄປໃຫ້ບໍ່ ຫຼືວ່າໃດ ທາງຜູ້ໃຫຍ່ເພິ່ນ. ຄືເຮົາກະເຂົ້າໄປຫາເພິ່ນກະ ສາວໃບກະ ເຮົາກະບໍ່ໄດ້ມີຫຍັງເນາະ ໄປໃຫ້ໄປຕ້ອນເພິ່ນແບບນີ້ນະພີ່ນ້ອງ. ເພິ່ນກະບໍ່ຢາກຕ້ອນຮັບເຮົາປານໃດ ຄືອັນສາວໃບກໍໄດ້ຫັ້ນນະ ເພາະວ່າເຮົານີ້ມັນບໍ່ມີຜົນປະໂຫຍດຕໍ່ສາວໃບ ເພິ່ນລະບໍ່ຢາກຕ້ອນຮັບເຮົາ ເຮົາລະບໍ່ຢາກເຂົ້າໄປປານໃດບາດນີ້ພີ່ນ້ອງເອີຍ ເພາະວ່າໝູ່ບໍ່ຕ້ອນຮັບເຮົາ ມັນແບບນີ້ນະ. ເວົ້າງ່າຍໆ ຄືທີມດຽວກັນຢູ່ ເຊັ່ນພໍ່ລູກແພດເນາະ ເພິ່ນກໍມີຜູ້ຫຼັກຜູ້ໃຫຍ່ເພິ່ນຊັບພອດທາງຫຼັງເຂົ້າໄປ ສາວໃບກໍຢາກຕ້ອນຮັບອ້າຍເທີດແດ່ແບບນີ້ນະ ມັນກໍເລີຍ ເພາະວ່າຜູ້ໄດ້ຮັບຂອງນະ ເພິ່ນຊື່ນຊົມ ແລ້ວກໍເພິ່ນຍົກຍ້ອງ ທໍ່ແຕ່ເຂົ້າຂອງທີ່ເພິ່ນຜູ້ໄດ້ຮັບຫັ້ນນະພີ່ນ້ອງ. ອັນນີ້ກໍບໍ່ແມ່ນວ່າເຮົາກຽດສາວໃບ ກຽດບ່າວເທີດຈັ່ງຊັ້ນຈັ່ງຊີ້ເດ້ ມັນ ຈັກຊິເວົ້າແນວໃດລະພີ່ນ້ອງເອີຍເນາະ ມັນກະຄືເວົ້າຫັ້ນລະ ແບບໄປຊ່ອຍເຫຼືອຄົນທຸກຍາກນີ້ ຖ້າເຮົາໄປຖ່າຍ ຄືບໍ່ມີຫຍັງໄປຊ່ອຍເຂົາເຈົ້າແບບນີ້ນະ ເຈົ້າກະຊິບໍ່ຢາກໃຫ້ຖ່າຍ ຊິບໍ່ຢາກຕ້ອນຮັບ ແລ້ວມັນບໍ່ມີຜົນປະໂຫຍດຕໍ່ເຂົາແບບນີ້ນະ. ຄັນສົມມຸດວ່າເຮົາມີແນວໄປໃຫ້ໄປຝາກໄປຕ້ອນ ແບບນັ້ນເພິ່ນກະຕ້ອນຮັບເຮົາແດ່ ບໍ່ວ່າຊິເປັນໃຜ ຫຼືວ່າຢູ່ໃສໆ ມັນກົດຂອງມະນຸດ ເວົ້າງ່າຍໆເນາະ. ເອົາ ບ່າວບັດຊິໃຫ້ເບິ່ງເດີພີ່ນ້ອງ ວ່າບໍ່ເຊື່ອ ສາວໃບຈູດລົດຖີບ ບ່າວບັດກະ ໂອ້ຍ ເສຍດາຍ ຈັກຊິຂີ່ໄດ້ໃສແລ້ວບາດນີ້. ໄປເບິ່ງກັນເລີຍພີ່ນ້ອງ. ເອົ້າ ຈູດລົດຖີບບາດນີ້. ເນາະ. ນີ້ພີ່ນ້ອງ. ໂອ້ ສາວໃບເຮັດແລ້ວບາດນີ້ພີ່ນ້ອງ. ໃກ້ກະລ່າງເຮືອນເລີຍນະ. ໄໝ້ເບິດ. ສາວໃບຈັດການບໍ່ນີ້ ບໍ່ຈ້ອຍ? ຈັກແລ້ວ ເຮົາກໍບໍ່ໄດ້ເຂົ້າມາແຕ່ດົນເນາະ. ອັນນີ້ພີ່ນ້ອງ. ແມ່ນ. ເສຍດາຍເດ້. ໂອ້ ດົນໄໝ້ເບິດ ໂດນຖີບ. ໂອ້ ດີເດ້ ດີເດ້ ມັນບໍ່ໄໝ້ເຮືອນນີ້ ບໍ່ຈ້ອຍເອີຍ. ເອົາລະ ຖ້າມັນໄໝ້ເຮືອນແດ່ ໃຄແນ່ ແຕ່ມັນເປັນໄມ້ແບບໃຫຍ່ ໃຫຍ່ແນ່ນີ້. ຄັນເປັນກະຈາດກະຈີດແບບນີ້ ໃກ້ກະຈາດແບບນີ້ບໍ່ເຫຼືອ ຂ້ອຍວ່າ. ໄປຫາກະຈາດ ພີ່ນ້ອງເນາະ. ທາງເບົາລີເພິ່ນໄປທຳພາລະກິດ ເຮັດເຮືອນເຮັດຊານໃຫ້ປ້າວອນ. ຂ້ອຍສົງໄສວ່າມັນຊິລົມແນ່ນີ້ນະ. ມັນຊິລົມມາທາງພີ້ ເລີຍເພິ່ນໄປແວ່ເລີຍ. ມັນຊິລົມມາທາງນີ້ ມັນເລີຍບໍ່ ໄຟມັນເລີຍບໍ່ເຫຼືອ. ໄຟມັນຕົກມັນກະອາດຊິດັບ. ເອີ ເປັນໄປ ແມ່ນ ມັນຊິ ເຮົາໄໝ້ຢູ່. ບໍ່ມີວຽກທາງນັ້ນ ເຮົາກໍບໍ່ໄດ້ຄ່ອຍໄປ. ເບິ່ງເຮືອນພີ່ນ້ອງ. ເອົ້າ ເຮືອນເຕັມຢູ່ເຄື່ອງຂອງ. ເອົ້າ ໄຂ່ບໍ່ຈ້ອຍ ບໍ່ຈ້ອຍ ບໍ່ຈ້ອຍ ໄຂ່ ເອີ ຫັ້ນນະ ໄກ່ລະໃຫຍ່ຈົນໄຂ່ລະ. ໄວ້ໄປຕົ້ມບໍ່? ບໍ່ເດ້ ໄວ້ໃຫ້ລາວເນາະ. ປັດເຕີລົມແຮງພີ່ນ້ອງ. ອັນນີ້ນີ້ວາງລາວຈູດນະ ອັນນີ້ກໍຈູດນີ້ພີ່ນ້ອງ ຈູດເຫງົ້າ ອັນນີ້ຈູດທຳລາຍທີ່ເໝືອນອີ່ສັງກໍໄດ້. ໂອ້ຍ ພີ່ນ້ອງເອີຍເນາະ ໜັກແລ້ວອາການສາວໃບດຽວນີ້ ໜັກໜາສາຫັດລະ. ໜັກອີ່ຫຼີອໍຫຼໍ ບໍ່ເຫັນລາວພີ່ນ້ອງເອີຍ. ປານນັ້ນຢາກເອົາລາວໄປບຳບັດມື້ນີ້ ຈັກລາວຈູດໄດ້ແລ້ວຈັ່ງບໍ່ໄໝ້ ໃຄແນ່ແຕ່ບໍ່ໄໝ້ເຮືອນພີ່ນ້ອງເອີຍເນາະ. ດີ ເຮົາກໍໃສ່ຟືນຫຼາຍໆແດ່ເນາະ. ແມ່ນຫັ້ນນະ ຟືນ ແມ່ນ ຖ້າໄປໃສ່ຟືນຫຼາຍໆ ເພາະວ່າເຮືອນນີ້ບໍ່ໄດ້ ຈັກ 3-4,000 ບາດພຸ້ນແລ້ວຈຶ່ງໃຊ້ໄດ້. ຄືແຕ່ກີ້ນະ ເຮົາໃຊ້ໄມ້ປະມານ 6-7 ແສນກີບ ແລ້ວມັນສຽງມັນແຕກ ເລີຍຊິຊື້ໄມ້ໂຕມັນແພງແດ່ບາດນີ້ພີ່ນ້ອງເອີຍເນາະ. ເອີຍ ອ່ະ ພີ່ນ້ອງມາເບິ່ງເຮືອນສາວໃບ ຍາມລົມມັນກໍໃຊ້ໄມ້ແຫຼະ ເປັນຈັ່ງໃດ ມັນຈັ່ງໃຊ້ໄດ້. ຊິຕາມຕົວລາວເຈີບໍ່ ວ່າຊິເອົາລາວໄປບຳບັດຫັ້ນນະ. ຍັງອັນນັ້ນອີກ ສຽງກໍບໍ່ໄດ້ຍິນ ໄປສຳພາດເອົາແຕ່ ແຜນການກໍຄືວາງໄວ້ຊື່ໆດອກພີ່ນ້ອງເນາະ ຍັງບໍ່ໄດ້ແນ່ໃຈ ເຮົາຍັງບໍ່ໄດ້ປຶກສາ ເຮົາຕ້ອງໄປພົວພັນເພິ່ນອີກເທື່ອໜຶ່ງພີ່ນ້ອງເນາະ. ແນວໃດກໍໄດ້ ກັບຜູ້ຫຼັກຜູ້ໃຫຍ່ທີ່ຊ່ອຍສາວໃບ ລາວກໍຢາກໃຫ້ນາງໃບດີໆເນາະພີ່ນ້ອງ ກໍເຫັນໃຈຢູ່ດອກແຕ່ລະຄົນພີ່ນ້ອງ. ໂຕ ພີ່ນ້ອງເອີຍ ໄດ້ເຫັນພາບແບບນີ້ແລ້ວກໍໜັກໃຈເກີນໄປ ຈູດລົດຖີບ ເຫັນບ່າວໂອລິເອົາລົງ ຈັກໃຜຊິເປັນຜູ້ຈູດ ອ້າຍເທີດ ຫຼື ສາວໃບ? ທີ່ແນ່ອ້າຍເທີດນີ້ບໍ່ໜ້າຊິຈູດດອກ ຕ້ອງສາວໃບຫັ້ນແຫຼະພີ່ນ້ອງເອີຍ. ບໍ່ເຫັນຢູ່ເຮືອນທັງຜົວທັງເມຍ ຈັກເພິ່ນໄປທາງໃດ. ລຳບາກໃຈແທນຜູ້ຫຼັກຜູ້ໃຫຍ່ເພິ່ນພີ່ນ້ອງເອີຍ ຜູ້ທີ່ເພິ່ນຊ່ອຍເຫຼືອກໍໄດ້. ເພິ່ນກໍຕັ້ງໃຈຢາກໃຫ້ມີບ່ອນຢູ່ບ່ອນເຊົາ ຈົນຊື້ຊິດດິນດອນຕອນຫຍ້າໃຫ້ ແລ້ວກະເຮັດເຮືອນເຮັດຊານໃຫ້ ຫວັງວ່າຊິໃຫ້ເພິ່ນດີຂຶ້ນ ກະບໍ່ດີຄືເກົ່າພີ່ນ້ອງ. ຢາມ້າ ເວົ້າຄວາມເບິດຊະ ຕາມທີ່ເຮົາສັງເກດເບິ່ງ ສາວໃບກັບອ້າຍເທີດນີ້ ຢ່າບໍ່ໄດ້ ເຮັດແນວໃດກໍຢ່າບໍ່ໄດ້ເດັດຂາດ ຍັງພົວພັນຍັງສູບຢູ່ຄືເກົ່າ. ເພິ່ນໄປທຳງານລາຍວັນຕອນນັ້ນໄປ ມາຄິດເບິ່ງແລ້ວ ຮູ້ແລ້ວສາເຫດສາວໃບບໍ່ປາກບໍ່ເວົ້າ ລາວເປັນຊຶມເມົາຢາ ຕາມທີ່ເບິ່ງ. ຕາມທີ່ສັງເກດເນາະ ອັນນີ້ກໍຫາຄາດເດົາເບິ່ງນະ ມື້ລາວໂວຍວາຍກໍມີ ມື້ຊຶມກໍມີນະ ອາການກໍຈ່ອຍ ເປັນຫຍັງຈັ່ງວ່າແນວນັ້ນພີ່ນ້ອງເອີຍ ບໍ່ເຂົ້າໃຈຄືກັນ ເປັນຕາເງືອດນັ້ນກໍໄດ້. ອ່ະ ໂອເຄພີ່ນ້ອງ ທາງເຮົາກໍຊິໄດ້ຂໍຕົວກັບກ່ອນບາດນະ ຊິໄດ້ໄປທຳພາລະກິດໃຫ້ຜູ້ໃຫຍ່ເພິ່ນ. ເຮົາກໍໄດ້ໄປຊື້ເຂົ້າໃຫ້ທ່ານໝໍຈັກເລັກຈັກນ້ອຍ ຈັກ 20-30 ໂລ ແລ້ວກໍຊື້ປາກະປ໋ອງ ໝີ່ ໄຂ່ໃຫ້ເພິ່ນ ແລ້ວພໍໄດ້ເພິ່ນກິນຄົນນັ້ນເນາະ. ມື້ນັ້ນເຮົາກໍພາທ່ານໝໍນະໄປງານແຈກເຂົ້າຫາພໍ່ລະພີ່ນ້ອງ ເພິ່ນກໍໄປນັ່ງເວົ້າໄມເນາະ ເພິ່ນກໍ ແລ້ວກໍເພິ່ນນອນເຝົ້າກອງບຸນນຳກັນ ແລ້ວເພິ່ນກໍໄດ້ກິນສະດວກແດ່ນະ ບ່າວບັດກໍໄດ້ແບ່ງ ຊີ້ນງົວ ຕົ້ມຊີ້ນ ແລ້ວກະເຂົ້າຕົ້ມເຂົ້າໜົມໃຫ້ເພິ່ນເມືອກິນແດ່ເລັກນ້ອຍນະພີ່ນ້ອງ. ຄາດວ່າຈະເບິດແລ້ວ ມື້ນີ້ລະຊິເຂົ້າໄປຫາເພິ່ນອີກເນາະ. ເອົາ ໂອເຄ ຈັ່ງໃດກະຂອບຄຸນຂອບຄຸນ FC ເບິດສູ່ຄູ່ສູ່ຄົນ ແລະ ໃຫ້ກຳລັງໃຈບ່າວບອດຕະຫຼອດມາເນາະ. ຝາກກົດໄລກົດແຊ ເບິ່ງຄລິບເບິ່ງໂຄສະນາໃຫ້ຄືເກົ່າເດີພີ່ນ້ອງເດີ. ບ່າວບອດກະໄປຫາທ່ານໝໍແລ້ວກະຊິໄປເກັບເຄື່ອງຊ່ອຍເມຍຫັ້ນລະພີ່ນ້ອງ. ເມຍມາຂາຍເຄື່ອງຢູ່ພຸ້ນທາງບ້ານທ່ານໝໍພຸ້ນລະ ເພາະວ່າທາງຜ່ານເຮົາ ເຮົາກໍເລີຍເອົາເມຍມາຂາຍເຄື່ອງນຳນະ. ຄັນສົມມຸດວ່າທາງເຮົາບໍ່ໄປ ເຮົາກະຊິໃຫ້ເມຍໃສ່ຊາເລ້ງ ໃສ່ລົດຈັກລາວໄປຂາຍຄືເກົ່າລາວຫັ້ນລະພີ່ນ້ອງເອີຍເນາະ. ຖ້າມີວຽກອື່ນໄປ ເຮົາກະໄດ້ໄປ ບໍ່ໄດ້ຍາກໄດ້ຊານຳດອກພີ່ນ້ອງເອີຍ ເລື່ອງນັ້ນນະ. ເພາະວ່າເມຍປົກກະຕິລາວກໍໄປຂາຍຊາເລ້ງ ໃສ່ລົດຈັກສາມຕີນພີ່ນ້ອງເອີຍ. ລາວກໍໄປຂາຍໝູ່ບ້ານນັ້ນບ້ານນີ້ ກະພໍໄດ້ເກັບເງິນອອມມາຜ່ອນລົດຊ່ອຍກັນ ຜ່ອນລົດຄັນນີ້ລະ ເຮັດໄດ້ຊະ ດີ້ນເນາະ. ເຮົາກໍໄດ້ ເປັນຫຍັງເຮົາຈັ່ງອອກລົດເນາະ. ຕອນນັ້ນພໍ່ກໍບໍ່ສຳບາຍ ເຮົາກໍອອກມາເອົາພໍ່ໄປປົວ ແລ້ວກໍຫວັງວ່າຊິເກັບເງິນຊ່ອຍກັນກັບເມຍ ແລ້ວເມຍກໍເລາະຂາຍເຄື່ອງ ຜົວກໍຖ່າຍຄລິບ ເວລາຜູ້ຫຼັກຜູ້ໃຫຍ່ເພິ່ນໃຊ້ໄປຫັ້ນໄປນີ້ ມັນຈະມີລົດແກ່ ລົດຂົນໄປພີ່ນ້ອງເອີຍ. ໃສ່ລົດຈັກມັນກໍຄ່ອນຂ້າງຈະຍາກ ມັນບໍ່ມີກະບະເດ້ເນາະພີ່ນ້ອງ. ນີ້ມີກະບະຫັ້ນເດ້ ກະຄ່ອຍເກັບໄປຫັ້ນລະພີ່ນ້ອງເອີຍ. ບ່າວຈິດເພິ່ນກໍຍັງໃຫ້ເມຍຂາຍຊີ້ນໝູ ຜົວກໍຖ່າຍຄລິບຢູທູບ ອັນນັ້ນກໍໄດ້ ບ່າວຈິດເພິ່ນ ກໍຍັງດີໄດ໋ ເພິ່ນມີຜູ້ຫຼັກຜູ້ໃຫຍ່ເພິ່ນຊັບພອດເນາະ. ອັນນັ້ນກໍໄດ້ ລົງທຶນຮ້ານຄ້າໃຫ້ ກະເປັນບຸນຂອງເພິ່ນ ອັນນັ້ນກໍໄດ້ ບໍ່ວ່າກັນພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງ ບາຍບາຍ ເດີນທາງກ່ອນບາດນີ້ ຮ້ອນ ເຂົ້າມາຢູ່ໃນພັດ ໄປອອກນອກພັດລົມພີ່ນ້ອງເອີຍ ລົມຕີເຂົ້າມາຈົນວ່າລົດຊິປິວ ເຂົ້າມາຢູ່ໃນພັດອົບຮ້ອນ. ໂອເຄພີ່ນ້ອງເອີຍ.